3 ມື້ 2 ຄືນເນາະ ໝົດໄປ 21,555 ບາດ. ເປົ້າໂທ້ ຖ້າຄິດເປັນເງິນກີບເດີພໍ່ແມ່ພີ່ນ້ອງ ຄິດເປັນເງິນກີບເບິ່ງເນາະ ໃຫ້ເບິ່ງນຳກັນ 21,555 ບາດ ຖືກຢູ່ 14,657,000. ເອົາ ກ່ອນອື່ນກະທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະມາພົບພໍ້ກັນໃນມື້ນີ້ ກໍຍັງຢູ່ທີ່ນີ້ແຫຼະ ໂຮງໝໍໂອເວີບຸກເນາະ ຢູ່ທີ່ຈັງຫວັດຊຽງລາຍເນາະ. ມື້ນີ້ກະຮູ້ສຶກດີໃຈພໍ່ແມ່ພີ່ນ້ອງທີ່ພໍ່ດີຂຶ້ນເນາະ. ມື້ນີ້ເປັນວັນທີ 7 ທັນວາ 2025 ເນາະ ເປັນຕອນນີ້ 10 ໂມງເນາະ 10 ໂມງ ພໍດີ 10 ໂມງເຕັມເລີຍພໍ່ແມ່ພີ່ນ້ອງເນາະ. 10 ໂມງປາຍ 2 ນາທີເນາະ ກໍຄືຫຼັງຈາກທີ່ກິນເຂົ້າກິນນ້ຳສຳເລັດແລ້ວເນາະ ໝໍຜູ້ທີ່ດູແລພໍ່ຂອງບ່າວລີເພິ່ນກໍໄດ້ເຂົ້າມາເນາະ ຖາມອາການຂອງພໍ່ນະ. ສ່ວນຕົວບ່າວລີກໍໄດ້ຖາມແລ້ວເນາະ ແບບພໍ່ກໍວ່າຮູ້ສຶກດີຂຶ້ນແລ້ວນະ ຫາຍໃຈກໍສະດວກສະບາຍ ແລ້ວກໍບໍ່ມີໄຂ້ ແຕ່ວ່າສິ່ງທີ່ຍັງກັງວົນຢູ່ກໍຄືຍັງເມື່ອຍເນາະ ເມື່ອຍ ແລ້ວກໍບາງຄັ້ງກໍວິນຫົວ ເຈັບຫົວຫັ້ນນະເນາະ ອາການທີ່ຍັງຄ້າງຄາ. ກໍໝໍເພິ່ນກໍມາຖາມວ່າຍັງແໜ້ນເອິກບໍ່ ຫຼືວ່າຍັງມີໄຂ້ມີຫຍັງ ໝໍເພິ່ນກໍກວດຄືນຫັ້ນນະ ແລ້ວກໍໝໍເພິ່ນວ່າກັບບ້ານໄດ້ເນາະ ໂດຍທີ່ວ່າເພິ່ນຈະວາງຢາໃຫ້ໄປກິນຢູ່ບ້ານເພີ່ມເຕີມເນາະ ຖ້າຫາກບໍ່ດີກໍກັບມາຕື່ມ. ແຕ່ວ່າເພິ່ນກໍໄດ້ນັດຢູ່ພໍ່ແມ່ພີ່ນ້ອງ ໃບນັດບ່າວລີລືມເອົາມາຢູ່ເທິງ ເພິ່ນນັດຕື່ມນີ້ເປັນເດືອນໜ້າເນາະ ເປັນວັນທີ 5 ເດືອນ 1 2026 ເປັນປີໃໝ່ເລີຍເນາະ. ຖ້າຫາກຮອດມື້ນັ້ນກໍຢາກໃຫ້ກັບມາ ແລ້ວກໍເພິ່ນຈະກວດຄືນວ່າເປັນແນວໃດເນາະ. ອັນນີ້ເປັນຢາທີ່ທາງໝໍເພິ່ນໃຫ້ມາເນາະ ເນາະ. ໂຮງພະຍາບານໂອເວີບຸກ. ກໍ ໂອ້ ມີຫຼາຍເດ້ພໍ່ແມ່ພີ່ນ້ອງ ຢານີ້ ອັນນີ້ເປັນໃບທີ່ເພິ່ນແນະນຳໃຫ້ກິນຢາເນາະ ວິທີກິນຢາຕ່າງໆຫັ້ນນະເນາະ ເພິ່ນຈະແນະນຳຢູ່ໃນນີ້ແຫຼະ ເກັບໄວ້ເນາະ. ແລ້ວກໍນີ້ເປັນຢາ ອັນນີ້ເພິ່ນຈະຂຽນໃສ່ນີ້ຢ່າງລະອຽດເລີຍນີ້ເນາະ ເປັນຢາຫຍັງຢາຫຍັງຫັ້ນນະ. ອັນນີ້ເປັນຢາແກ້ເມື່ອຍບໍ່ເນາະນີ້ເນາະ ບ່າວລີກໍບໍ່ແນ່ໃຈເນາະ ແຕ່ວ່າເພິ່ນໄດ້ຂຽນຢູ່ນີ້ຢູ່ ກິນຄັ້ງລະໜຶ່ງເມັດ ວັນລະໜຶ່ງຄັ້ງ ຫຼັງອາຫານເນາະ. ອໍ ເມັດລະລາຍນ້ຳເຄິ່ງແກ້ວ ອັນນີ້ເປັນຢາທີ່ໃສ່ນ້ຳເຄິ່ງແກ້ວ ແລ້ວກໍກິນໃຫ້ມັນລະລາຍນະເນາະ. ຕໍ່ມາ ອັນນີ້ເປັນຢາ ອັນນີ້ຫັ້ນເຫັນອີ່ພໍ່ໃຊ້ຢູ່ ຕອນຢູ່ໂຮງໝໍ ເພິ່ນກໍເອົາມາໃຫ້ຕະຫຼອດ ໃຫ້ດູດ ພໍ່ແມ່ພີ່ນ້ອງ ດູດປະມານສອງຄັ້ງເນາະ ແລ້ວກໍເອົາໄວ້ ຢານີ້. ຕໍ່ມານີ້ ອັນນີ້ເປັນຢາ ໂອ້ ຢາລົດໄຂ້ເນາະ ອັນນີ້ເນາະ ຢາລົດໄຂ້. ອັນນີ້ເປັນຢາ ອັນນີ້ເປັນຢາແມ່ນຫຍັງເນາະ? ເພິ່ນກະຂຽນບອກຫັ້ນແຫຼະ ແຕ່ບ່າວລີອ່ານບໍ່ອອກນະ ພໍ່ແມ່ພີ່ນ້ອງ. ລໍລາຊີແພນນະ ກະບໍ່ແນ່ໃຈວ່າອ່ານຖືກບໍ່ເນາະ. ກິນຄັ້ງລະໜຶ່ງເມັດ ວັນລະໜຶ່ງຄັ້ງກ່ອນນອນເນາະ. ໄປ ອັນນີ້ກະ ກິນຄັ້ງລະໜຶ່ງເມັດ ວັນລະໜຶ່ງຄັ້ງຫຼັງອາຫານເນາະ. ແລ້ວກໍຈະມີຢາອັນນີ້ ສອງເມັດເນາະ ນີ້ເນາະ. ອັນນີ້ນີ້ກິນຄັ້ງລະສອງເມັດ ວັນລະໜຶ່ງຄັ້ງຫຼັງອາຫານເຢັນ ຫຼັງອາຫານເຢັນ. ກິນມື້ນີ້ກໍໜ້າຈະໝົດແລ້ວ ສອງເມັດເນາະ ເພິ່ນໃຫ້ມາ. ແລ້ວກໍອັນນີ້ຢາບຳລຸງຕັບເນາະ ກິນຄັ້ງລະໜຶ່ງເມັດ ກິນທຸກໆ 6 ຊົ່ວໂມງ ສະເພາະເວລາປວດຫົວ. ໂອ້ ອັນນີ້ມັນຢາລົດໄຂ້ ພໍ່ແມ່ພີ່ນ້ອງ ຢາລົດໄຂ້ຄືກັນເນາະ. ແລ້ວກໍອັນນີ້ເປັນຢາ ຕົວນີ້ຢາບຳລຸງຕັບເນາະ ຕົວນີ້ກິນຄັ້ງລະໜຶ່ງເມັດ ວັນລະສອງຄັ້ງ ກ່ອນອາຫານເຊົ້າເຢັນເນາະ. ໂອເຄ ໂອ້ ໝົດ. ສຳລັບຢາທີ່ເຮົາໄດ້ມາກະຈະປະມານນີ້ເນາະ. ກະລອງໄປກິນຢູ່ບ້ານຢູ່ຊ່ອງເບິ່ງວ່າຈະເປັນແນວໃດເນາະ ພໍ່ແມ່ພີ່ນ້ອງ. ແຕ່ວ່າອາການນີ້ພໍ່ກໍດີຂຶ້ນຢູ່ເນາະ ດີຂຶ້ນກວ່າແຕ່ກ່ອນຫຼາຍເຕີບ. ແຕ່ບ່າວລີກໍບໍ່ແນ່ໃຈວ່າ ບໍ່ຮູ້ວ່າເປັນຍ້ອນລິດຢາບໍ່ ຫຼືວ່າມັນດີແທ້ໆນະ. ຢ້ານວ່າແບບກິນຢາໃສ່ແລ້ວດີ ແລ້ວຫາຍ ແລ້ວກໍບໍ່ໄດ້ກິນຢາແລ້ວຊິເປັນຕື່ມຫັ້ນນະ ບ່າວລີກັງວົນແບບນີ້ນີ້ແຫຼະເນາະ. ອັນນີ້ເປັນບິນ ໂອ້ໂທ້ ພໍ່ແມ່ພີ່ນ້ອງ ໜັກເຕີບເນາະ. ອັນນີ້ເປັນບິນຄ່າຢາຂອງອີ່ພໍ່ເນາະ ຈຳນວນທັງໝົດຢູ່ທີ່ ນີ້ ຢູ່ນີ້ເນາະ 21,555 ບາດ. ທີ່ວ່າໃນລາຍລະອຽດກໍຢູ່ໃນນີ້ເລີຍເນາະ. ກໍດຽວຈະເບິ່ງຄ່າວໆເນາະ ມັນຈະມີຢູ່ລຳດັບໜຶ່ງ ຕົວນີ້ຈະເປັນລຳດັບໜຶ່ງເນາະ ແລ້ວກໍຈະເປັນລາຍການຈຳນວນເງິນນະ. ຕົວນີ້ແມ່ນຢາຜູ້ປ່ວຍພາຍໃນ ຢາຜູ້ປ່ວຍໃນ ເປັນເງິນຢູ່ທີ່ 4,629 ບາດ. ກໍອັນນີ້ແມ່ນຫຍັງ ອັນນີ້ບ່າວລີອ່ານບໍ່ອອກ ພໍ່ແມ່ພີ່ນ້ອງ. ໂຕທີສາມນີ້ ອັນນີ້ 330 ບາດ. ແລ້ວກໍໂຕນີ້ເນາະ ຄ່າຕວດວິນິດໄສທາງເທັກນິກການແພດ ແລະ ພະຍາທິວິທະຍາ ບໍ່ຮູ້ວ່າອ່ານຖືກບໍ່ເນາະ. ອັນນີ້ ໂອ້ ໜັກ ອັນນີ້ 8,200 ບາດເນາະ. ຄ່າຕວດວິນິດໄສປົກກະຕິ ໂຕນີ້ 446 ບາດເນາະ. ອຸປະກອນຂອງໃຊ້ ແລະ ເຄື່ອງມືທີ່ໃຊ້ນອກຫ້ອງຜ່າຕັດ 1,800 ບາດ. ຄ່າບໍລິການຢາພະຍາບານຂອງຜູ້ປະກອບວິຊາຊີບການພະຍາບານ ແລະ ການ ແມ່ນຫຍັງ ຜະດຸງ ແມ່ນຫຍັງ ຜະດຸງຄັນເນາະ 800 ບາດ. ຄ່າບໍລິການທາງການແພດອື່ນໆ 840 ບາດ. ຕວດຮັກສາກໍລະນີຜູ້ປ່ວຍໃນຄັ້ງແລກ ສຳລັບການຮັບຕົວຄັ້ງນັ້ນ 900 ບາດ. ຕວດຮັກສາກໍລະນີຜູ້ປ່ວຍພາຍໃນຄັ້ງຕໍ່ໄປ ສຳລັບການຮັບຕົວຄັ້ງນັ້ນ 1,400 ບາດນະ. ແລ້ວກໍມີຕວດຮັກສາກໍລະນີຜູ້ປ່ວຍໃນເມື່ອຈຳໜ່າຍ ແລະ ສະຫຼຸບວຽດ ທະບຽນບໍ 120 ບາດເນາະ. ແລ້ວກໍຕວດວິນິດໄສສາຂາສະເພາະ 74 ບາດ. ຄ່າຫ້ອງ ຫຼື ຄ່າຕຽງຜູ້ປ່ວຍພາຍໃນປະເພດຕ່າງໆ 800 ບາດ. ເອົ້າ ຄ່າຫ້ອງມີແຕ່ 800 ບາດເນາະ. ແຕ່ວ່າຕອນເຮົາໄປລົມຫັ້ນ ເພິ່ນບອກວ່າພັນກວ່າບາດ ພໍ່ແມ່ພີ່ນ້ອງ 1,400 ເນາະ. ກະລວມທັງໝົດທັງມວນເນາະ ຍອດເງິນ 21,555 ບາດເນາະ ທີ່ບ່າວລີຈ່າຍໄປ. ກ່ອນໜ້ານີ້ບ່າວລີໄດ້ຈ່າຍເງິນໄປກ່ອນ 10,000 ບາດເນາະ ຈ່າຍເງິນລ່ວງໜ້າເນາະ ແລ້ວກໍມາຈ່າຍອີກມື້ນີ້ 11,555 ບາດເນາະ. ກະຖືວ່າປະມານນີ້ ພໍ່ແມ່ພີ່ນ້ອງເນາະ. ກະ ໂອ້ ຈັກມື້ ບ່າວລີມາ ມື້ນີ້ເປັນມື້ທີສາມເນາະ ວັນທີ 5 ເນາະ 6 7 3 ມື້ 2 ຄືນເນາະ ໝົດໄປ 21,555 ບາດ. ເອົ້າ ໂທ້ ຖ້າຄິດເປັນເງິນກີບເດີພໍ່ແມ່ພີ່ນ້ອງ ຄິດເປັນເງິນກີບເບິ່ງເນາະ ໃຫ້ເບິ່ງນຳກັນ 21,555 ບາດ. ຖືກຢູ່ 14,657,040 ກີບເນາະ 14 ລ້ານ ໂອ້ ໂທ້ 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 ເນາະ ສົມຄວນ ສົມຄວນ. ຢູ່ 3 ມື້ໝົດຢູ່ 10 ກວ່າລ້ານເນາະ ໂທ້ ເນາະ ຫາເງິນກໍປະມານເກືອບໆປີເນາະ ຈຶ່ງຈະໄດ້ເງິນສ່ຳນີ້ເນາະ. ແຕ່ກໍບໍ່ເປັນຫຍັງ ສຸຂະພາບເນາະ ພໍ່ແມ່ເຮົາກໍຫັ້ນແຫຼະ ມີສ່ຳໃດກໍຮັກສາເພິ່ນໄປກ່ອນເນາະ. ລະມາທ້າຍນີ້ເນາະ ບ່າວລີກໍຂໍຂອບອົກຂອບໃຈເນາະ ທາງຜູ້ໃຫຍ່ໃຈບຸນທີ່ວ່າຊ່ວຍເລື່ອງຄ່າຮັກສາເນາະ ພໍ່ຂອງບ່າວລີນະ. ໂອ້ ເນາະ ກໍຖືວ່າເປັນເງິນທີ່ຫຼາຍທີ່ເພິ່ນຊ່ວຍມາ ຈາກແມ່ນຸ້ຍເນາະ ຈາກແມ່ນຸ້ຍ ເພິ່ນໄດ້ຊ່ວຍຄ່າຮັກສາພໍ່ຂອງບ່າວລີນີ້ 3,000 ບາດເນາະ. ກະເພິ່ນວ່າເອົາສົມທົບຮັກສາຊ່ວຍເດີ ເພິ່ນວ່າເນາະ. ກະ ໂອ້ ຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນເພິ່ນ ຂໍໃຫ້ເພິ່ນຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ ນອນຫຼັບຂໍໄດ້ເງິນໝື່ນ ນອນຕື່ນກະຂໍໄດ້ເງິນແສນ ແບມືກະຂໍໄດ້ເງິນລ້ານເນາະ. ສາທຸ. ກະບໍ່ມີຫຍັງຕໍ່ບຸນແທນຄຸນເພິ່ນ ພໍ່ແມ່ພີ່ນ້ອງ ກະມີແຕ່ຄຳຂອບອົກຂອບໃຈເນາະ ທີ່ຍາມເຮົາທຸກຈົນແບບນີ້ຫັ້ນນະ ຍາມເຮົາ ຫັ້ນແຫຼະ ຍາມສຸກເສີນຫັ້ນນະ ເພິ່ນກະຍັງຍື່ນມືເຂົ້າມາຊ່ວຍຫັ້ນນະ. ກະບໍ່ມີຫຍັງ ກະມີແຕ່ຂອບບຸນຂອບຄຸນເພິ່ນຫຼາຍໆ. ກະເນາະ ບ່າວລີກະຈະໄດ້ພາພໍ່ກັບກ່ອນ. ອັນນີ້ຍັງບໍ່ລວມຄ່າເດີນທາງເທື່ອເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ສະເພາະຄ່າຢາ ຄ່າຫ້ອງນອນເນາະ ໝົດໄປສ່ຳນີ້. ຄ່າເດີນທາງອີກ ຈາກຊຽງຂອງມານີ້ກະ 1,800 ບາດເນາະ ກັບກະ 1,800 ບາດ ກະເປັນຢູ່ 3,600 ເນາະ ໝົດໄປສ່ຳນັ້ນ. ແລ້ວກໍຈາກສະພານມິດຕະພາບລາວໄທເບື້ອງລາວເນາະ ໄປຫາບ້ານບ່າວລີອີກ ອັນນັ້ນກະປະມານ 300 ບາດຕໍ່ຄົນເນາະ. ກະພໍດີພີ່ເອື້ອຍໂທມາ. ຮັລໂຫຼ ເບີ 1 ອອກມາ ຍັງຖ້າລົດ. ຊົ່ວໂມງໜຶ່ງ ຊົ່ວໂມງໜຶ່ງກໍຮອດດ່ານ. ບໍ່ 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 ຊົ່ວໂມງປາຍໜ້ອຍໜຶ່ງແລ້ວ. ມີຢູ່ ແຕ່ວ່າລືມແລ້ວ ບໍ່ຮູ້ວ່າແນວໃດ ສົ່ງມາໃຫ້ຕື່ມນະ. ພໍດີພີ່ເອື້ອຍເນາະ ເອື້ອຍຈຽມເນາະ ໂທມາບອກວ່າມີລົດຈາກບ້ານມາທີ່ດ່ານ ໜ້າດ່ານຫັ້ນເນາະ ກະຊິໃຫ້ເມືອນຳເພິ່ນຫັ້ນນະ ກະຊອກໄວ້ພໍ່ແມ່ພີ່ນ້ອງ. ຫຼັງຈາກທີ່ເຮົາໄປຮອດຫັ້ນນະ ກະຈະໄດ້ຂີ່ລົດນັ້ນໄປຕື່ມຫັ້ນນະເນາະ. ກະເນາະ ຈະໄດ້ກັບກ່ອນພໍ່ແມ່ພີ່ນ້ອງເອີຍ ກັບປະເທດລາວເນາະ. ກະບໍ່ຢາກມາແຫຼະພໍ່ແມ່ພີ່ນ້ອງ ຖ້າມາແລ້ວກໍມາໂຮງໝໍແບບນີ້ເນາະ. ຖ້າວ່າມາທ່ຽວມານີ້ກໍຢາກມາຢູ່ເນາະ ມາໂຮງໝໍມານີ້ກໍຂໍໃຫ້ມັນເປັນເທື່ອດຽວນີ້ຊະເນາະ ບໍ່ຢາກມາພໍ່ແມ່ພີ່ນ້ອງເອີຍ. ມາກໍມັນເຈັບມັນເປັນເນາະ ເສຍເງິນເສຍຄຳ ທໍລະມານຜູ້ເຈັບຜູ້ປ່ວຍຕື່ມ. ຖ້າມາເທື່ອໜ້າກໍຂໍໃຫ້ເປັນການທ່ອງທ່ຽວວ່າຊະ ໄປເບິ່ງນີ້ເບິ່ງນັ້ນເນາະ ອາດຈະດີກວ່າເນາະ. ກະໂອເຄ ແລ້ວພົບກັນໃໝ່ເນາະ. ສຳລັບຄລິບນີ້ ບ່າວລີກັບອີ່ພໍ່ຈະໄດ້ກັບກ່ອນເດີ ອີ່ພໍ່ຢູ່ເທິງພຸ້ນແຫຼະເນາະ ຖ້າລົດມາຮັບ. ຂໍຂອບອົກຂອບໃຈທຸກທ່ານທີ່ໃຫ້ກຳລັງໃຈເນາະ. ສຳລັບຄລິບນີ້ກະຂໍຕົວລາໄປກ່ອນ ແລ້ວພົບກັນໃໝ່ເນາະ. ສະບາຍດີ.